ຂໍໂທດ. ເອົ້າ ມຸກ ໄປກັບບໍ່ໄດ້ຮຽນ. ເອົ້າ ບໍ່ໄດ້ຮຽນຫວາ? ສູຄືບໍ່ບອກກູແດ່ ກູລະຟ້າວມາເອົາແທ້ຫວາ. ອຸ້ຍ ສູ ມື້ນີ້ກະເປົາໃໝ່ລ້າງເດີສູລ້າງ. ຫັ້ນແຫຼະ ໄປລ້າງ ລ້າງ ລ້າງ ຫ້ອງຢູ່ໃດ ໄປ. ເອີ ໄປ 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 ໄປ. ແລ້ວສູຊິກິນຫຍັງ? ອຸ້ຍ ສູ ມື້ນີ້ຊິກິນຫຍັງສູ ມື້ນີ້ນະ? ພໍ່ ແມ່ໄປໃສ? ແມ່ໄປຕະຫຼາດ. ພໍ່ ອັນນີ້ລົດມາສດ້າອອກໃໝ່ ມາສດ້າ 6 ອີ່ພໍ່ເບິ່ງ ງາມບໍ່? ລູກຢາກໄດ້ນະ ຊື້ໃຫ້ລູກແດ່. ບໍ່ ລົດຄັນເກົ່າລູກກໍຍັງດີຢູ່. ດີບ່ອນໃດ? ເພຕະຫຼອດ ດັບຕະຫຼອດ ລູກ ເພເລັກໆນ້ອຍໆກໍແປງເອົາ ເອົາເງິນໄປໃຊ້ແນວອື່ນ. ບໍ່ນະ ລູກຢາກໄດ້ນະ ຊື້ໃຫ້ລູກແດ່ ພໍ່. ມາສດ້າ 6 ອອກໃໝ່ນະ ສີແດງ ລູກຢາກໄດ້. ຄັນຖ້າເຈົ້າບໍ່ຊື້ໃຫ້ເຮົາ ເຮົາຊິອອກໂຮງຮຽນ. ຄັນຍາກຫຼາຍ ເອົາລົດຈັກຫັ້ນ ຂີ່ລົດຈັກຫັ້ນ. ສຶກສາຄືຈະຮູ້ແລ້ວວ່າພາສານັ້ນສຳຄັນແນວໃດຕໍ່ການຂຽນເນາະ. ຄັນຍາກຫຼາຍ ເອົາລົດຈັກຫັ້ນ ຂີ່ລົດຈັກຫັ້ນ. ໂດຍສະເພາະການຂຽນສາລະຄະດີທີ່ເຮົາບໍ່ເຫັນພາບ ຕ້ອງໄດ້ອາໄສພາສາໃນການພັນລະນາ ຫຼື ອະທິບາຍໃຫ້ຜູ້ອ່ານນັ້ນຮູ້ ແລະ ກໍເຫັນພາບຄືກັບຜູ້ຂຽນໄດ້ເຫັນ. ຊັ້ນພາສາຈຶ່ງແມ່ນຫົວໃຈສຳຄັນຂອງການຂຽນ. ຖ້າພາສາບໍ່ດີ ຜູ້ອ່ານກໍຈະບໍ່ຮູ້. ລູກ ຢູ່ຫ້ອງນີ້ໄປຖ້າກ່ອນເດີ. ເຂົ້າໄປໃນຫ້ອງຖ້າແມ່ເດີລູກ. ແມ່ໄປເກັບເຄື່ອງມາອີກກ່ອນ ແລ້ວແມ່ຊິໄປຮັບພໍ່ມາເລີຍເດີ. ລູກເຂົ້າໄປຫ້ອງຖ້າ. ແມ່ ພໍ່ເປັນອຳມະພາດ ມີໂອກາດຊິເຊົາຢູ່ຫວາ? ໂອກາດຫັ້ນມີລູກ ແຕ່ວ່າດຽວນີ້ນະ ຄອບຄົວເຮົາຫັ້ນມີລາຍຈ່າຍຫຼາຍ. ຕໍ່ໄປລູກຕ້ອງປະຢັດເດີລູກເດີ. ໂດຍແມ່. ວິຊາການພົວພັນສາກົນຫັ້ນນະ ອາຈານໂທຫາເຂົາມື້ກີ້ ລາວວ່າບໍ່ຂຶ້ນເດີ ແຕ່ວ່າລາວໃຫ້ເຮົາເຮັດວຽກບ້ານ ລາວໃຫ້ເຮົາຈັບຄູ່ກັນເຮັດ. ເຮີ້ຍ ເນີຍ ມຶງຄູ່ກັບກູເນາະ ອີພອຍມັນບໍ່ມາ ເອີ ໃຫ້ມັນຄູ່ອີດຳ. ມຸກດາ ເພິ່ນບໍ່ມີຄູ່ນະ ຊອກຄູ່ເອົາເດີ. ມຸກ ຫຶ? ເພິ່ນຍັງບໍ່ມີຄູ່ແມ່ນບໍ່? ມາຄູ່ກັນເນາະ. ເອີ ໄດ້. ມື້ໃດ ແລ້ວກະຢູ່ໃສ? ມື້ອື່ນຕອນບ່າຍບໍ? ຫ້ອງບໍ່ມີຮຽນ ໄປເຮັດຢູ່ຫ້ອງເຂົາກະໄດ້. ອໍ ໄດ້ ໄດ້ ເຂົາເມືອກ່ອນເດີ. ໂດຍ. ເອົ້າ ມຸກດາ ດຽວນີ້ພັດທະນາມາຂີ່ລົດຈັກແລ້ວຫວາ? ມຸກ ບໍ່ໄປເບິ່ງໜັງນຳກັນຫວາ? ບໍ່ ຂ້ອຍຊິໄປເຮັດວຽກບ້ານ. ມັນຄືຊິບໍ່ມີເງິນໄປນຳເຮົາແລ້ວແຫຼະ. ໄປກ່ອນເດີ. ທິບ ເພິ່ນຢູ່ຄົນດຽວຫວາ? ບໍ່ ຂ້ອຍຢູ່ກັບໝູ່ອີກສອງຄົນ. ນັ່ງລົດເດີມຸກ. ເຖິງແມ່ນວ່າບຸກຄົນທີ່ເປັນພະນັກງານການທູດ. ມຸກ ຢູ່ນີ້ຖ້າແປັບໜຶ່ງເດີ. ບໍ່ໄດ້ໃດ໋ແມ່ ການຮຽນມັນສຳຄັນ ຈັ່ງໃດນ້ອງກໍຕ້ອງໄດ້ຮຽນ. ເລື່ອງເງິນຫັ້ນແມ່ບໍ່ຕ້ອງຫ່ວງດອກ. ຖ້າວ່ານ້ອງໄດ້ມາ ໃຫ້ນ້ອງມາພັກຢູ່ນຳລູກກໍໄດ້. ສ່ວນອັນເລື່ອງຄ່າຮ່ຳຄ່າຮຽນຫັ້ນ ລູກຊິອອກຊ່ວຍນ້ອງເອງ. ທິບ ເມື່ອກີ້ນີ້ແມ່ເພິ່ນໂທມາຫວາ? ແມ່ນລະ. ເຂົາບັງເອີນໄປໄດ້ຍິນເພິ່ນກັບແມ່ລົມກັນ. ບໍ່ເປັນຫຍັງດອກ. ວ່າແຕ່ເປັນຫຍັງເພິ່ນຄືບອກກັບແມ່ແບບນັ້ນ? ເຂົາບໍ່ມີທາງອື່ນໃຫ້ເລືອກແລ້ວ, ອີກຢ່າງກໍບໍ່ຢາກໃຫ້ແມ່ກັບນ້ອງຕ້ອງທຸກໃຈ. ແລ້ວເພິ່ນຊິເອົາຈັ່ງໃດຕໍ່? ຕໍ່ໄປກະຊິປະຢັດໃຫ້ຫຼາຍກວ່າເກົ່າ ແລ້ວກະຊອກວຽກເຮັດເພີ່ມອີກ. ເປັນເພິ່ນນີ້ທຸກເນາະ. ວ່າແຕ່ເພິ່ນເຮັດວຽກຢູ່ໃສ? ເຈົ້າລ້າງຖ້ວຍບໍ່ເປັນຫວາ? ລະວັງແດ່ແມ່. ນ້ອງຂໍໂທດ ອ້າຍ ນ້ອງຂໍໂທດ. ໄປ ເຈົ້າໄປຈົດອໍເດີຢູ່ໜ້າຮ້ານພຸ້ນໄປ. ໄປ ໝູ່ເຈົ້າເຮັດກໍໄດ້ອັນນີ້ນະ. ເງິນນີ້ມັນຫາຍາກເນາະ. ແມ່ນແຫຼະ ຫາເງິນກໍແບບນີ້ແຫຼະ. ເພິ່ນກໍເຄີຍເປັນແບບນີ້ຫວາ? ເຄີຍ, ແຕ່ວ່າຢາກໃຫ້ຊີວິດດີກວ່ານີ້ກໍຕ້ອງໄດ້ດີ້ນລົນ. ເຂົານີ້ມັນໂງ່ເນາະ. ແຕ່ກີ້ເຂົາໃຊ້ເງິນໂດຍທີ່ບໍ່ນຶກເຖິງຫຍັງເລີຍ. ບໍ່ເປັນຫຍັງດອກ, ຊີວິດຄົນເຮົາມັນເລີ່ມຕົ້ນໃໝ່ໄດ້ສະເໝີ. ໂອ້ຍ ກູລະລຳຄານ ເລື່ອນເຟສບຸກເຫັນແຕ່ໂພສຂາຍເຄື່ອງ. ເລັກໆໆໆ. ເອົາ ອີມຸກຕົວນີ້ ໃສ່ ເດ້ ອັນເຟສມັນໂລດນະ. ເອີ ກູກໍວ່າລຳຄານ. ຮັລໂຫຼ ສະບາຍດີລູກຄ້າ. ດຽວນີ້ແມ່ຄ້າຢູ່ໜ້າບຸກຊອບແຖວຕູ້ ATM ແລ້ວເດີ. ລູກຄ້າຢູ່ໃສ? 120,000 ກີບ. ໃຈ. ຂອບໃຈຄືກັນ. ໂອ້ຍ ໂອກາດໜ້າສັ່ງໃໝ່ເດີ, ດຽວຊິລົດລາຄາໃຫ້. ຊີມອັນນີ້ເບິ່ງແໝ ເຂົາເຮັດມາເອງໄດ໋. ຮະ ຊິເປັນກິນຢູ່ບໍ່ເນາະ? ໂອ້ ເປັນກິນແທ້. ເຮັດເອງແທ້ຫວາ?